ສະບາຍດີທຸກຄົນ ມື້ນີ້ມາຊ່ວຍດຳນານຳຫຼານຊາຍ ລົດເພິ່ນກໍຕິດລົມບາດນີ້ ບໍ່ຈັກແນວເຮັດບາດນີ້ ຊິໃຊ້ແຮງງານກໍເມື່ອຍ. ເອົາໄມ້ໂຕນີ້ສອດເຂົ້າໄປ ສອດເຂົ້າໄປທາງໜ້ານີ້. ສອດເຂົ້າໄປທາງໜ້ານີ້. ລົມບໍ່? ຢ່າໃຫ້ມັນຂັດກັບອັນໂຕຊົນຄັນເດີ. ໂອ້ ນີ້ໆ ເອົາປ້ອງນີ້ ເອົາປ້ອງໂຕນີ້ໄປຫາໂຕນະ. ໃຫ້ມັນວິດໂຕຊົນຄັນນີ້. ໂອ້ຍ ມັນຍາວໂພດໃດ໋. ປ້ອງເທິງ ປ້ອງເທິງ ປ້ອງໂຕນີ້ ບໍ່ໄດ້ບໍ່? ໂຕນັ້ນມັນຊິຂຶ້ນສູງໂພດບາດນີ້. ມາ ຊິຈັບໃຫ້. ໄດ້ແລ້ວບໍ່? ເອົາມາອີກ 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 ໃຫ້ມັນເຖິງໂຕນີ້. ເອົາມາ ເອົາມາອີກ. ຈົນນີ້ແຫຼະ. ທາງໜ້າບໍ່ຮອງກໍຢ່າເນາະ ເບິ່ງທາງໜ້າກ່ອນ. ຫຼຸດບໍ່? ບໍ່ຮອງກໍຢ່າ. ມາເທີໝ່ອງນີ້ນະ. ຕິດຈັກ ບໍ່ເຮັດນຳໃດ. ຜູ້ໜຶ່ງສົ່ງກັນນັ້ນກະ ມັນກໍບໍ່ໄດ້ມາ ເສຍສົ່ງຂາເຄິ່ງຢູ່ຫັ້ນນະ ມື້ອື່ນຈະມາໃຫ້. ແຕ່ງານໄປງາງມັນ ໂອ້ຍ ເມື່ອຍ ບໍ່ໄຫວ. ໃສ່ຫົວເບິ່ງ ມັນຊິຂຶ້ນບໍ່ຫຼືບໍ່? ແລ້ວບໍ່ເອົາ. ສະຕາດເຄື່ອງ ມັນຊິຂຶ້ນໄດ້ບໍ່ເນາະທຸກຄົນເນາະ? ລົມແຮງຂະໜາດວ່າ. ຍໍນຳກັນໄດ້ ຍໍນຳກັນວ່າ. ມຸບໄປແລ້ວນະນີ້. ຍາມເດີ ອີຫຼ້ານ້ອຍເດີ. ຢ້ານ ຢ້ານ ຢ້ານ. ຄ່ອຍໆເດີ ຄ່ອຍໆເດີ ລະວັງເຂົາມັນ ບໍ່ໃຫ້ມັນດິກລົງ. ເດ້ ວິດແລ້ວ. ແບບງ່າຍໆວ່າ ແບບບໍ່ໄດ້ຍາກວ່າ. ວິຊາການມາເຫັນແລ້ວບໍ່ຍາກນະ ຄົ້ນຄວ້າໃຫ້ໄດ້ວ່າ. ໂອເຄເດີພີ່ນ້ອງເດີ ໝົດເທົ່ານັ້ນແລ້ວ ຂໍຈົບຄລິບເທົ່ານີ້ວ່າ. ຂອບໃຈ ຂອບໃຈທີ່ມາເບິ່ງມາຊົມນຳກັນ.